ມື້ນີ້ວັນທີ 10 ເດືອນກຸມພາ 2026 ເນາະ ໄດ້ມີການຈົກຄອງຢູ່ນາກັນນ້ຳຖ້ວມ. ເຮົາຈົກຢູ່ຟາກຂອງເຮົານີ້ເນາະ ແລ້ວເຮົາກໍເອົາດິນຂຶ້ນມານີ້ເປັນຄັນຄູເນາະ. ຄັນຄູກໍຄືວ່າແມ່ນເປັນຄັນນາແຫຼະ. ອັນນີ້ແມ່ນຄັນນາເກົ່າເນາະ. ອັນນີ້ແມ່ນເສັ້ນທາງໃຫຍ່ເນາະ ເປັນຄູ ແລ້ວຕົວນີ້ຫັ້ນຈະເປັນທາງຄອງນ້ຳຊົນລະປະທານພ້ອມ ແລ້ວກະເປັນຄູກັນນ້ຳເວລາຍາມຝົນເນາະ ນ້ຳມັນຈະມັກຖ້ວມ ຖ້ວມ. ວັນນີ້ຄູເຮົານີ້ກັນນ້ຳຖ້ວມນາເຮົາຝັ່ງນີ້. ຕອນນີ້ລາວເຈົ້າກຳລັງຈົກຢູ່ເນາະ ໃຊ້ເວລາຈົກມັນ 2 ມື້. ຄອງນີ້ຄວາມເລິກຕ່ຳສຸດນີ້ແມ່ນ 1 ແມັດ ຄວາມເລິກທີ່ສຸດນີ້ແມ່ນ 1.5 ແມັດ ຫຼືວ່າ 2 ແມັດເນາະ. ຄວາມກວ້າງນີ້ແມ່ນ 1 ແມັດສະເລ່ຍ. ສ່ວນຄັນຄູນີ້ 1 ແມັດເນາະ ສູງຂຶ້ນມາຈາກພື້ນເກົ່າ 1 ແມັດ ແລ້ວກໍຄວາມກວ້າງຂອງຄູນີ້ກໍ 1 ແມັດ. ຕົວນີ້ແມ່ນຕົ້ນເດືອນ 2 ເນາະ ເດືອນກຸມພາ ຖືວ່າໄດ້ເກັບກ່ຽວຜົນປູກເຂົ້າເບິດລະ. ລະດູນາແຊງ ແຕ່ວ່າເຮົາບໍ່ໄດ້ເຮັດນາແຊງ ສ່ວນຫຼາຍເຮົາຈະເຮັດນາປີ ອາໄສນ້ຳຝົນເປັນຫຼັກ. ອັນນີ້ແມ່ນທາງເດີມເນາະ. ອັນນີ້ແມ່ນຄູເຮົາ ກໍຈະມີຫ້ວຍເດີມ ຫ້ວຍເດີມຢູ່ທາງຟາກນັ້ນ ເຮົາຈະຂຸດຄອງນີ້ໄປສອດໃສ່ຫ້ວຍເດີມ. ຖ້າວ່ານ້ຳຖ້ວມຫ້ວຍຕົວນັ້ນ ເວລາລະດູຝົນ ກໍບໍ່ສາມາດຖ້ວມເຮົາໄດ້ ເພາະວ່າເຮົາເຮັດຄູສູງ 1 ແມັດ. ນ້ຳຖ້ວມນີ້ຈະບໍ່ຮອດ 1 ແມັດ ຖືວ່າປອດໄພປີຊິມານີ້ ກັນບໍ່ມີນ້ຳຖ້ວມ. ຕົວນີ້ແມ່ນເຮົາຈະຈົກລົງເນາະ ຈົກລົງ ເຮົາຈະບໍ່ໄດ້ເອົາດິນຢູ່ໃສໃດມາຖົມ ເຮົາຈະຈົກລົງ ເອົາດິນທີ່ວ່າຈົກຂຶ້ນມາຫັ້ນມາຖົມເຮັດເປັນຄູເນາະ. ຖືວ່າເປັນການປະຢັດຕົ້ນທຶນ. ປີຊິມານີ້ປະມານເດືອນ 5 ຫຼັງຈາກປີໃໝ່ລາວນີ້ ເຮົາຈະໄດ້ມີການໄຖດິນໄຖນາ ຈະມີການຫວ່ານເຂົ້າ. ອັນນັ້ນແມ່ນສາຍພູພະນັງເນາະ ທີ່ເຮົາເຫັນ ສາຍພູພະນັງ. ອັນນີ້ພິກັດດິນນີ້ແມ່ນຢູ່ບ້ານນາຫອຍ ບ້ານນາຫອຍ ເມືອງສັງທອງ ນະຄອນຫຼວງວຽງຈັນເນາະ. ມື້ນີ້ກໍແມ່ນມື້ວັນທີ 10 ເດືອນກຸມພາ 2026. ນີ້ແມ່ນສະພາບດິນຟ້າອາກາດເປັນແນວນີ້. ລົດຈົກກໍກຳລັງຈົກຢູ່ເນາະ ກຳລັງເລັ່ງຢູ່. ໄປຕາມຄັນນາເນາະ ຢູ່ຟາກນັ້ນກໍຍັງແມ່ນຄັນນາຂອງເຮົາ ເຮົາຈົກຢູ່ຟາກເຮົາ ບໍ່ໄດ້ກະທົບດິນຂອງເພື່ອນບ້ານເນາະ. ອັນນີ້ເປັນດິນຂອງເພື່ອນບ້ານ. ຈະຈົກຢູ່ຟາກເຮົາ. ທາງນີ້ລົດຈັກສາມາດທ່ຽວໄດ້ເນາະ ລົດຈັກກັບລົດອີແຕນສາມາດທ່ຽວໄດ້ ກວ້າງເຕີບ. ນ້ຳນີ້ມາແຕ່ໃສເນາະ? ນ້ຳແມ່ນມາຈາກຫ້ວຍ ເພິ່ນກຳລັງດູດໜອງຢູ່ຕອນນີ້ ດູດໜອງລົງນີ້ເລີຍ ນ້ຳຈະໄຫຼມານີ້. ຕອນນີ້ແມ່ນ 4 ໂມງເຄິ່ງເນາະ 4 ໂມງເຄິ່ງຕອນບ່າຍ. ອາກາດກໍຮ້ອນດີ. ເຮົາເຮັດໄກໆ ຢູ່ພຸ້ນແມ່ນຝູງງົວເນາະ ງົວກໍບໍ່ສາມາດຂ້າມໄດ້ ຖືວ່າປ້ອງກັນນ້ຳຖ້ວມ ປ້ອງກັນການແຫ້ງແລ້ງເນາະ ປ້ອງກັນສັດອີກ ສັດຈາກບ່ອນອື່ນທີ່ວ່າຈະມາກິນເຂົ້າເຮົາ ຈະມານາເຮົາ. ຈັ່ງໃດເຮົາຈະມີແນວຮົ້ວເນາະ ມາປັກໃສ່ ທາງເຮົານີ້ຈະໂຄ້ງເນາະ ຕາມແດນຂອງດິນເນາະ. ແຕ່ນີ້ໄປປະມານ 100 ແມັດ ແລ້ວກໍອ້ຽວຂວາເປັນຮູບສີ່ແຈ ປະມານ 30 ແມັດ ແລ້ວກໍໂຄ້ງມາຄືນ. ຫຼັງຈາກນັ້ນຈະຕີແລວຊື່ໄປເລີຍ ແລວຊື່ມາຮອດບ່ອນນີ້ ສາມແຍກ ແລ້ວຈະຫັກໄປທາງຕື່ມ ແຍກໄປ ແລ້ວກໍຕີຊື່ໄປເລີຍ ຈົນຮອດຫຼັກເສົາໄຟຟ້າເລີຍ ເຂດແດນ. ລົດຈົກທີ່ໃຊ້ໃນການເກັບແມ່ນຊານນີ T104 ທໍ່ເກົ່າ ທໍ່ນ້ຳເກົ່າ. ແລ້ວຖອຍຫຼັງ ເຮັດແບບຖອຍຫຼັງ. ຕົວນີ້ແມ່ນຮ່ອງທີ່ວ່າມັນບໍ່ມີນ້ຳ ອັນນີ້ແມ່ນເຮົາຕັນໄວ້ເນາະ ນີ້ຮ່ອງມາພື້ນແທ້ ຕົວນີ້ຄວາມເລິກຂອງມັນເລິກເຕີບເນາະ. ຄູຢູ່ບ່ອນນີ້ຄ່ອນຂ້າງທີ່ວ່າຈະໃຫຍ່ຢູ່. ເຈົ້າເພິ່ນເຊົາພັກຜ່ອນໃນເມືອງເນາະ ມາສຸກວ່າ ລາວນີ້ຢູ່ນີ້ປະມານ 4 ຫາ 5 ເຮັກຕາເນາະ. ອັນນັ້ນແມ່ນຫົນທາງໄປເພຍລາດເນາະ ອັນນັ້ນແມ່ນມາແຕ່ວຽງເນາະ ແມ່ນໄປເຂົ້າບ້ານເພຍລາດ ຕາມທາງຕົວນີ້. ແລ້ວຢູ່ຟາກນັ້ນແມ່ນຕູ້ຟາມເນາະ ມີໄຮ່ນາ ແລ້ວກະມີປ່າ ປ່າໄມ້ ແລ້ວຟາກນີ້ໃຫ້ມັນນາທັງໝົດ. ເຈົ້າເພິ່ນກຳລັງພັກຜ່ອນ ຢ່າງໜຶ່ງກ່ອນເພິ່ນວ່າ.